ຫຼາຍຄົນອາດຈະເຫັນ GoPro Hero 8 ເຊິ່ງຫາຈະອອກມາໃນປີນີ້ ແລ້ວມັນເປັນອີ່ຫຍັງທີ່ໃໝ່ ແລ້ວທຸກຄົນກໍຕື່ນເຕັ້ນກັນ. ແຕ່ GoPro Hero 7 ໂຕນີ້ ມັນຍັງຄຸ້ມທີ່ຈະຊື້ບໍ່ ຫຼືວ່າມັນຍັງຄຸ້ມທີ່ຈະອັບເກຣດໄປ GoPro Hero 8 ຫຼືບໍ່? ລະດຽວໃນມື້ນີ້ຈະມາຣີວິວໃຫ້ເບິ່ງ ລະໃຫ້ທຸກຄົນຕັດສິນໃຈເອົາເອງເນາະ. ເລີ່ມຈາກຟີເຈີແລກເນາະ ກໍແມ່ນ Hyper Smooth. Hyper Smooth ເປັນຫຍັງ? ຕອນທີ່ GoPro ເປີດໂຕ Hero 7 ອອກມາ ມັນມາກັບຟີເຈີນີ້ ແລະຟີເຈີນີ້ເປັນອີ່ຫຍັງທີ່ເປັນຈຸດຂາຍຂອງ Hero 7. ຄຳວ່າ Hyper ເນາະ ກໍແມ່ນບ້າດິ່ງ, ຄຳວ່າ Smooth ກໍແມ່ນລື່ນໄຫຼ, ແລ້ວເອົາມາລວມກັນກໍຄົງຈະແປເປັນລາວນັ້ນແຫຼະ Smooth ໂຄດໆ ວ່າຊັ້ນຊະ ແບບລື່ນໄຫຼໂຄດໆ. ມັນເປັນຟີເຈີທີ່ເຮົາບໍ່ຈຳເປັນຕ້ອງໃຊ້ກັນສັ່ນ, ພຽງແຄ່ເຮົາຈັບ GoPro ແລ້ວກໍຖ່າຍທຳມະດານີ້ ມັນກະລື່ນໄຫຼ ມັນບໍ່ສັ່ນ ມັນກັນສັ່ນໄດ້ແບບໂຄດດີເລີຍວ່າຊັ້ນຊະ. ແລ້ວນັ້ນກໍເປັນຈຸດຂາຍຂອງ GoPro Hero 7 ໃນປີກາຍນີ້ ແລ້ວກະຄົນກໍໄດ້ຮືຮາກັນກັບມັນຫຼາຍ ແລ້ວກະບິກກໍໄດ້ໃຊ້ງານກັບ GoPro Hero 7 ໂຕນີ້ໄປຖ່າຍວລັອກ ແລ້ວກະຖ່າຍວິດີໂອຢູ່ຫຼວງພະບາງ ທີ່ໄດ້ໄປທຣິບຫຼວງພະບາງເນາະ ຂອງປີກາຍນີ້. ແມ່ນໃຜຍັງບໍ່ໄດ້ເບິ່ງກະສາມາດໄປເບິ່ງກັນໄດ້ເນາະ. ແລະນີ້ກໍແມ່ນຟຸດເທດທີ່ບິກໄດ້ໄປຖ່າຍມາເນາະ ວ່າມັນຍັງໂອເຄບໍ່ ໃຫ້ທຸກຄົນໄດ້ເບິ່ງກັນ. ຕອນນີ້ແມ່ນເຮົາກຳລັງແລ່ນຢູ່. ຕອນທີ່ແລ່ນນີ້ກໍຖືວ່າລື່ນໄຫຼພໍສົມຄວນ ແບບກັນສັ່ນໄດ້ດີພໍສົມຄວນ. ມັນອາດຈະມີແບບກະຕຸກແດ່ນິດໜຶ່ງ ເຊິ່ງມັນກໍເຮັດໜ້າທີ່ໄດ້ດີແຫຼະ ຄັນວ່າເຮົາຈັບ ແລ້ວກະຈັບກ້ອງໄວ້ດີໆຫັ້ນນະ. ນັ້ນກໍຄືຟີເຈີແລກຂອງມັນ. ຕໍ່ມາແມ່ນຟີເຈີທີສອງເນາະ ກໍແມ່ນ Time Warp. ຄື Time Warp ນີ້ແມ່ນຫຍັງ? Time Warp ນີ້ແມ່ນການຖ່າຍວິດີໂອແບບໄວໆ ລະມັນເປັນຫຍັງທີ່ຄັກໂຄດໆ. ຄືຟີເຈີນີ້ກໍຈະແບບໃຊ້ໄດ້ດີຫຼາຍສຳລັບຄົນທີ່ຍ່າງຖ່າຍແບບໃຫ້ເຫັນວິວເຫັນຕຶກຫຍັງຊີ້ນະ. ເຮົາແຄ່ໝູນກ້ອງໄປໝູນກ້ອງມາກັບໄມ້ເຊລຟີສຕິກໂຕນີ້ເນາະ. ເຮົາແຄ່ຍ່າງແລ້ວເຮົາຈັບກ້ອງທຳມະດາ ແລ້ວມັນກໍສະມູດພ້ອມ. ຍ້ອນຫຍັງ? ກໍຍ້ອນວ່າມັນມີ Hyper Smooth ໃນໂຕຂອງ Time Warp ພ້ອມເນາະ ເປັນຫຍັງທີ່ຄັກໂຄດໆ. ແລະນັ້ນກໍຄືສອງຟີເຈີຫຼັກທີ່ແບບຄົນແບບຕື່ນເຕັ້ນກັບມັນຫຼາຍ. ຕໍ່ມາແມ່ນວິດີໂອສະເປັກເນາະ ຄືສູງສຸດທີ່ GoPro Hero 7 ຖ່າຍໄດ້ໂຕນີ້ນະ ຖ່າຍໄດ້ຮອດ 4K ແລະໃນ 4K ໂຕນີ້ ເຮົາສາມາດຖ່າຍເຟຣມເຣດສູງສຸດໄດ້ເຖິງ 60 ເຟຣມ per second ພ້ອມທັງກັນສັ່ນ Hyper Smooth ທັງກັນສັ່ນ ແລ້ວກະທັງ 4K ທັງ 60 ເຟຣມ per second ມັນຍັງຖືວ່າຄຸ້ມ ແລ້ວກະຍັງໂຫດຢູ່ດີ. ແລະອີກຟີເຈີໜຶ່ງທີ່ຄັກໂຄດໆ ກໍແມ່ນຖ່າຍສະໂລໄດ້ເຖິງຄູນ 8 ກໍຄື 8 ເທົ່າ ຄູນ 8 8 ເທົ່າຂອງ 1080p ແບບໂຄດສະໂລເນາະທຸກຄົນ. ຄືສະໂລສ່ຳໃດ ດຽວໄປເບິ່ງກັນ. ຕໍ່ມາໃນອີກເລື່ອງໜຶ່ງທີ່ GoPro ໄດ້ improve ຂອງ Hero 7 ນີ້ ກໍຄືເລື່ອງຂອງສຽງຂອງໄມເນາະ. ສຽງຂອງໄມມັນຍັງດີພໍສົມຄວນ ແບບໄປຖ່າຍວລັອກຫຍັງຊີ້ນະ. ແລ້ວດຽວເຮົາໄປຟັງກັນວ່າມັນດີສ່ຳໃດເນາະ. ຕອນນີ້ຢູ່ກັບຂັ້ນຕອນຂອງການເທສໄມເນາະ ຄືເອົາມາເທສໄມ. ຢູ່ແຖວນີ້ກໍຊິມີຫົນທາງ ແລ້ວສຽງເປັນຈັ່ງໃດ ໂອເຄບໍ່? ຟັງກັນເນາະທຸກຄົນ. ທຸກຄົນຟັງເບິ່ງລະ ຄິດວ່າຈັ່ງໃດ? ກະຕັດສິນໃຈເອົາເບິ່ງເນາະ ວ່າມັນໂອເຄບໍ່? ສົມມຸດວ່າໄປຖ່າຍວລັອກແບບຈັບກ້ອງຫຍັງຊີ້ນະ ຖ່າຍກ້ອງນ້ອຍໆຊີ້ ມັນກະພົກພາງ່າຍເນາະ ກະຖ່າຍງ່າຍ ສຽງກະໂອເຄ ບໍ່ຈຳເປັນຕ້ອງມີໄມເສີມຫຍັງນູ້ນນີ້ເນາະ ກະງ່າຍ. ແລ້ວຕໍ່ມາອີກເລື່ອງໜຶ່ງຄືກັນນ້ຳໄດ້ເຖິງ 10 ແມັດ 10 ແມັດທຸກຄົນ 10 ແມັດນີ້ມັນໂຄດເລິກ. ໃຜເຄີຍໄປລອຍນ້ຳສະລອຍນ້ຳວຽງຈັນເນາະ ອັນນັ້ນມີແຕ່ 3 ແມັດ 10 ແມັດນີ້ມັນ ໂອ້ໂຫ ບໍ່ຢາກຈະວ່າ 10 ແມັດນີ້ມັນໂຄດເລິກນັ້ນແຫຼະ. ກັນນ້ຳໄດ້ 10 ແມັດນີ້ກະເຫຼືອເຟືອແຫຼະທຸກຄົນ. ຫຼັງຈາກກັນນ້ຳບໍ່ພໍ ກໍຍັງມີອີກເລື່ອງໜຶ່ງທີ່ GoPro ໄດ້ໃຫ້ມາ ຄືເຮົາສາມາດຕໍ່ GoPro ກັບໂທລະສັບ ແລ້ວກະໄລຟ໌ສະຕຣີມຜ່ານ GoPro ໄດ້ແລ້ວ. ມັນກໍສະດວກສະບາຍສຳລັບຄົນທີ່ຢາກໄລຟ໌ ແລ້ວແບບກ້ອງໂທລະສັບບໍ່ດີຫຍັງຊີ້ນະ ກໍໃຊ້ GoPro Hero 7 ໂຕນີ້ກະໄລຟ໌ໄດ້. ແລະໃນຟີເຈີນີ້ທີ່ເຮົາມີ ເຮົາເອົາມາລວມກັນ ເອົາມາຖ່າຍມາລວມກັນ ເຮົາກໍຈະໄດ້ວິດີໂອແບບນີ້. ກຄົນຄິດວ່າຈັ່ງໃດ? ຄົນທີ່ມີ GoPro Hero 7 ກໍຄິດວ່າຈະອັບເກຣດ ຄວນຈະອັບເກຣດດີບໍ່? ຄົນທີ່ຍັງບໍ່ມີ ແລ້ວກໍຢາກຈະຊື້ Action Cam ແບບນີ້ນະ ເອົາມາໃຊ້ວລັອກ ຖ່າຍວິດີໂອຫຼິ້ນໆ ຫຼືວ່າແບບຈິງຈັງ ຄວນຈະຊື້ Hero 7 ໃນປີນີ້ບໍ່? ເພາະວ່າລາຄາ Hero 7 ກັບ Hero 8 ມັນກໍບໍ່ໄດ້ຕ່າງຫຍັງກັນຫຼາຍຫັ້ນແຫຼະ. ແລະ Hero 7 Black ຕົວນີ້ລາຄາກໍຈະຢູ່ປະມານ 12,000 ຫາ 14,000 ແລະ ສຳລັບ Hero 8 ທີ່ຫາກໍອອກມາໃໝ່ ກໍໄປເຊັກມາເນາະ ລາຄາຢູ່ປະມານ 16,000 ເຊິ່ງເຮົາກໍສາມາດເຊບເງິນໄດ້ຕັ້ງວ່າ 2,000 ບາດ ມັນກໍຫຼາຍພໍສົມຄວນ. ເຮົາອາດຈະແບບໄປຊື້ accessory ແບບ selfie stick ຫຍັງຊີ້ນະ ຫຼືວ່າໄປຊື້ອຸປະກອນເສີມພວກນີ້ເນາະ. ອັນນີ້ແມ່ນ strap ເອົາໄວ້ພາຍໃສ່ໃຫ້ເກາະເອິກເວລາອີ່ຫຍັງຊີ້ນະທຸກຄົນ. ມັນກໍຄື 2,000 ບາດ ເຮົາໄປຊື້ອີ່ຫຍັງພວກນີ້ມາ ມັນມີປະໂຫຍດ ໃຫ້ມັນເປັນອຸປະກອນເສີມໄດ້ດີພໍສົມຄວນ ອີ່ຫຍັງປະມານນີ້ແຫຼະທຸກຄົນ. ໂອ້ ໂຄດຮັດເລີຍ. ນັ້ນແຫຼະ ອາດຈະເປັນນີ້ເນາະ ສາຍຮັດຫົວ ສາຍຮັດຫົວແບບນີ້. ບໍ່ໃສ່ດີກວ່າ ອາດຈະເປັນເຄສແບບໄມ້ ເວລາລົງນ້ຳຈັ່ງຊີ້ເນາະ ມັນກໍຈະຟູແບບນີ້. ແບບອຸປະກອນພວກນີ້ທີ່ເຮົາສາມາດຊື້ໄດ້ໃນລາຄາຖືກໆ ທີ່ເຂົາຂາຍຢູ່ອິນເຕີເນັດ ກໍຈະໄດ້ອຸປະກອນທີ່ແບບຄົບມື ເວລາເຮົາໄປໃຊ້ງານຕົວຈິງ ຫຼືວ່າອາດຈະໄປຊື້ໄມ ຊື້ໄມດີໆ ປະມານ 2,000 ບາດ ມາໃສ່ກັບ GoPro Hero 7 ເຮົາຈະໄດ້ເຊັດອັບທີ່ດີພໍສົມຄວນ. ເຊິ່ງທຸກຄົນຄິດວ່າຈັ່ງໃດ? ຄວນຈະຊື້ GoPro Hero 8 ເລີຍຫຼືບໍ່? ຫຼືວ່າຄວນຈະຢູ່ກັບ 7 ດີກ່ອນ ແລ້ວແບບເຊບເງິນແບບ 2-3 ພັນນີ້ຊີ້ນະ? ແລ້ວຄັນວ່າຊື້ມືສອງກະຈະເຊບໄດ້ຫຼາຍກວ່ານີ້ເນາະ. ກໍໃຫ້ທຸກຄົນຄິດເອົາວ່າ ຄວນຈະຊື້ GoPro Hero 8 ຫຼືວ່າຄວນຈະຢູ່ກັບ GoPro Hero 7 ຕົວນີ້. ປະມານນັ້ນແຫຼະ ຂອງໃໝ່ຂອງເກົ່າ ຂອງໃໝ່ມັນກໍໜ້າຈະຄັກກວ່າຢູ່ລະ ແຕ່ສຳລັບບິກເນາະ ຂອງເກົ່າມັນກໍຍັງເກົ່າຢູ່ຫັ້ນແຫຼະ.